ງບັນຊາການປ້ອງກັນທີ່ຕັ້ງ ກະຊວງປ້ອງກັນຄວາມສະຫງົບ ໄດ້ຈັດພິທີປະກາດຍົກຍ້າຍແຕ່ງຕັ້ງນາຍຕຳຫຼວດຂັ້ນນຳພາບັນຊາ. ວັນທີ 27 ພຶດສະພາ 2025 ກອງບັນຊາການປ້ອງກັນທີ່ຕັ້ງ ໄດ້ຈັດພິທີປະກາດການຍົກຍ້າຍແຕ່ງຕັ້ງນາຍຕຳຫຼວດ ໂດຍມີທ່ານ ພົນຈັດຕະວາ ຈັນທອນ ແກ້ວມະນີວົງ ຫົວໜ້າກອງບັນຊາການປ້ອງກັນທີ່ຕັ້ງ, ມີຄະນະພັກຄະນະບັນຊາ, ຫົວໜ້າ, ຮອງຫົວໜ້າພະແນກ, ກອງຮ້ອຍ, ໝວດໝູ່ ແລະ ພະນັກງານຫຼັກແຫຼ່ງເຂົ້າຮ່ວມ. ທ່ານ ພັນເອກ ສົມລີ ສາວະນາ ຫົວໜ້າຫ້ອງການເມືອງ ໄດ້ຜ່ານຂໍ້ຕົກລົງວ່າດ້ວຍການຍົກຍ້າຍນາຍຕຳຫຼວດທີ່ຂຶ້ນກັບກອງບັນຊາການປ້ອງກັນທີ່ຕັ້ງ. ໃນນີ້ຍົກຍ້າຍສະຫາຍ ພັນເອກ ສົມລີ ສາວະນາ ຈາກຫ້ອງການໄປຮັບໜ້າທີ່ໃໝ່ຢູ່ຫ້ອງການເມືອງ, ສະຫາຍ ພັນໂທ ດວງສະໝອນ ອຸລະມະນີວົງ ຈາກກອງພັນ 205 ໄປຮັບໜ້າທີ່ໃໝ່ຢູ່ຫ້ອງເສນາທິການ, ສະຫາຍ ພັນໂທ ຫົງຄຳ ແສງສຸລິດ ຈາກສູນຝຶກອົບຮົມວິຊາສະເພາະຄົບວົງຈອນ ໄປຮັບໜ້າທີ່ໃໝ່ຢູ່ຫ້ອງການ, ສະຫາຍ ພັນໂທ ນາງ ຈັນທອນ ທອງປະສິດ ຈາກຫ້ອງການເມືອງ ໄປຮັບໜ້າທີ່ໃໝ່ຢູ່ສູນຝຶກອົບຮົມວິຊາສະເພາະຄົບວົງຈອນ, ສະຫາຍ ພັນໂທ ຈິດຕະກອນ ສີບຸນເຮືອງ ຈາກຫ້ອງການໄປຮັບໜ້າທີ່ໃໝ່ຢູ່ຫ້ອງການເມືອງ, ສະຫາຍ ພັນໂທ ຄຳພອນ ອິນທາພອນເດດ ຈາກຫ້ອງເສນາທິການໄປຮັບໜ້າທີ່ໃໝ່ຢູ່ກອງພັນ 206, ສະຫາຍ ພັນໂທ ແພງຈັນ ພະວົງຄຳ ຈາກຫ້ອງການເມືອງໄປຮັບໜ້າທີ່ໃໝ່ຢູ່ຫ້ອງການກອງ, ສະຫາຍ ພັນໂທ ສິງທະລາວັນ ແກ້ວພັນທອງ ຈາກຫ້ອງການເມືອງໄປຮັບໜ້າທີ່ໃໝ່ຢູ່ກອງພັນ 206, ສະຫາຍ ພັນໂທ ແກ້ວສຸດໃຈ ກິດຕິພັນ ຈາກຫ້ອງພະລາທິການໄປຮັບໜ້າທີ່ໃໝ່ຢູ່ກອງພັນ 207 ແລະ ສະຫາຍ ພັນໂທ ສີສະຫວັນ ສີຫາມຸດ ຈາກຫ້ອງເສນາທິການໄປຮັບໜ້າທີ່ໃໝ່ຢູ່ສູນຝຶກວິຊາສະເພາະ. ພ້ອມດຽວກັນນີ້ຍັງໄດ້ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງນາຍຕຳຫຼວດທີ່ຂຶ້ນກັບກອງບັນຊາການປ້ອງກັນທີ່ຕັ້ງ. ໃນນີ້ ກົມໃຫຍ່ການເມືອງປ້ອງກັນຄວາມສະຫງົບ ໄດ້ແຕ່ງຕັ້ງບັນດານາຍຕຳຫຼວດເປັນຫົວໜ້າ ແລະ ຮອງຫົວໜ້າຫ້ອງກອງພັນ, ກອງຮ້ອຍເອກະລາດ ແລະ ສູນຝຶກວິຊາສະເພາະ ແລະ ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງນາຍ ແລະ ພົນຕຳຫຼວດຂັ້ນພະແນກ, ກອງຮ້ອຍ, ໝວດ ແລະ ໝູ່ ທີ່ຂຶ້ນກັບກອງບັນຊາການປ້ອງກັນທີ່ຕັ້ງອີກຈຳນວນໜຶ່ງ. ສ່ວນຫົວໜ້າ ແລະ ຮອງທີ່ມີຢູ່ແລ້ວ ແມ່ນຮັກສາໄວ້ຄືເກົ່າ. ໂອກາດດຽວກັນນີ້, ທ່ານ ພົນຈັດຕະວາ ຈັນທອນ ແກ້ວມະນີວົງ ຍັງໄດ້ຍ້ອງຍໍຊົມເຊີຍຕໍ່ກັບຜົນງານຂອງບັນດາສະຫາຍ ທີ່ໄດ້ເຮັດສຳເລັດໜ້າທີ່ໃນໄລຍະຜ່ານມາ, ພ້ອມທັງສະແດງຄວາມຍ້ອງຍໍຊົມເຊີຍຕໍ່ກັບບັນດາສະຫາຍ ທີ່ໄດ້ຮັບການແຕ່ງຕັ້ງ ແລະ ຍົກຍ້າຍໄປຮັບໜ້າທີ່ໃໝ່. ເຊິ່ງການຍົກຍ້າຍ ແລະ ແຕ່ງຕັ້ງໃນຄັ້ງນີ້ ຍ້ອນຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານ ເພື່ອເປັນການປັບປຸງລະບົບກົງຈັກການນຳພາບັນຊາໃຫ້ມີຄວາມໜັກແໜ້ນເຂັ້ມແຂງ, ສາມາດເຮັດສຳເລັດໜ້າທີ່ວຽກງານທີ່ມອບໝາຍໃຫ້ ແລະ ຫວັງຢ່າງຍິ່ງວ່າ ບັນດາສະຫາຍທີ່ຖືກແຕ່ງຕັ້ງ ແລະ ຍົກຍ້າຍໃນຄັ້ງນີ້ ຈະພ້ອມກັນສຸມທຸກສະຕິປັນຍາ ເຂົ້າໃນການປະຕິບັດໜ້າທີ່ວຽກງານຂອງຕົນທີ່ຖືກມອບໝາຍ ໃຫ້ມີໝາກຜົນສຳເລັດ ແລະ ເຕີບໃຫຍ່ຢ່າງບໍ່ຢຸດຢັ້ງ.